ນການເທຣດງົບ 6 ລ້ານກີບ ເກັບກຳໄລ 600,000 ກີບ 10% ຂອງຕົ້ນທຶນ. ດຽວເຮົາມາເບິ່ງຄລິບນີ້ນຳກັນ. 6 ລ້ານກີບກໍປະມານ 300 ຫຼຽນເນາະ, 600,000 ກໍ 30 ຫຼຽນເນາະ 10%. ດຽວເຮົາມາເບິ່ງການບໍລິຫານຕົ້ນທຶນເນາະ, ເຫັນບໍ່? ອໍເດີທີໜຶ່ງ ເຮົາຈະເດີນເງິນຢູ່ທີ່ສາມ, ອໍເດີທີສອງ ເຮົາຈະໄປຢູ່ທີ່ເຈັດເນາະ, ຖ້າເຮົາພາດ ເຮົາຄູນເງິນຂຶ້ນໄປເນາະ. ອັນນີ້ຄືການເດີນເງິນແບບຄູນເງິນເນາະ. ອໍເດີທີສາມ 15 ເນາະ, ອໍເດີທີສີ່ 30 ເນາະ, ອໍເດີທີຫ້າ 70, ອໍເດີທີຫົກ 150 ເນາະ, ເຫຼືອໄວ້ 25 ເນາະ, 25 ເຫຼືອໄວ້ 500,000 ເນາະ. ຖ້າວ່າພາດຫົກອໍເດີ ເຮົາຈະຂາດທຶນເນາະ, ຕິດລົບເນາະ. ເຮົາຄູນເງິນໄດ້ຫົກອໍເດີ ເຫັນບໍ່? ຖ້າວ່າຈະອອກຫ້າອໍເດີກໍເລີ່ມແຕ່ເຈັດເນາະ, ຈະອອກສີ່ອໍເດີກໍເລີ່ມແຕ່ 15 ເນາະ, ສາມອໍເດີກໍ 30, ສອງອໍເດີກໍ 70, 150 ເນາະ. ນີ້ເລີຍ ຕາມນີ້ເລີຍ. ຂາດທຶນກະ ກຳໄລກະ 95% ເນາະ, ເສຍນີ້ເສຍ 100%. ຢຸດທັນທີເມື່ອເສຍຫົກອໍເດີເນາະ, ເຫັນບໍ່? ເຮົາຕ້ອງຢຸດເນາະ ເພາະວ່າຫົກອໍເດີນີ້ເຮົາຂາດທຶນແນ່ນອນເນາະ. ດຽວເຮົາຈະມາເທຣດໃຫ້ເບິ່ງເລີຍເນາະ, ໃນງົບ 6 ລ້ານກີບນີ້ເນາະ ເກັບ 10% 600,000 ກີບ. ມາເບິ່ງກັນເລີຍ. ດຽວເຮົາເຂົ້າໄປໜ້າກາຟກ່ອນເນາະ. ນີ້ເລີຍ ຕອນນີ້ເຮົາຢູ່ໃນກາຟຂອງດອດຄອຍເນາະ, ດອດຄອຍ. ຊ່ວງນີ້ສະຫຼັບງາມໆບໍ່? ເຮົາຈະເລີ່ມຢູ່ທີ່ສາມເລີຍເນາະ, ສາມເລີຍ. 3 ຫຼຽນນີ້ຄູນເງິນໄດ້ຫົກໄມ້ເນາະ, ຖ້າວ່າເຈັດນີ້ໄດ້ຫ້າໄມ້ເນາະ. ຜ່ານໄປກ່ອນເນາະ, ຜ່ານໄປກ່ອນອໍເດີນີ້. ຖ້າອໍເດີນີ້ອອກກະຈະຂາຍເນາະ, ເພາະວ່າເທັກນິກມັນຊີ້ຂຶ້ນເນາະ, ຂ້ອຍຈະເທຣດຕາມເທັກນິກ Balance of Power ເນາະ. ຄູນເງິນສີ່ໄມ້ ຫ້າໄມ້ ຫົກໄມ້ກໍໄດ້ເນາະ, ແລ້ວແຕ່ເຮົາຊິຄູນເງິນເລີຍເນາະ. ຂ້ອຍຈະຄູນເງິນໃຫ້ເບິ່ງເລີຍຕັ້ງແຕ່ 3 ຫຼຽນເນາະ, 3 ຫຼຽນ ຫົກອໍເດີເນາະ. ຖ້າວ່າພາດບໍ່ເກີນຫົກອໍເດີ ຂ້ອຍມີກຳໄລແນ່ນອນເນາະ. ນີ້ເລີຍ ງົບ 6 ລ້ານເນາະ, ເກັບ 600,000 30 ຫຼຽນ 10% ຂອງຕົ້ນທຶນນັ້ນເອງ. ກົດເຫຼັກເລີຍເນາະ. ຖ້າວ່າ 300 ໄປເກັບ 300 ນີ້ ໂອ້ ໂອກາດທີ່ຈະໄດ້ນີ້ຍາກເນາະ, ເປັນໄປໄດ້ຍາກ. ມາ ອໍເດີນີ້ລະ. ໂອ້ ເປັນຂຽວເນາະ ອໍເດີກີ້ນີ້. ຖ້າວ່າເທັກນິກຊີ້ຂຶ້ນມາແບບນີ້ເນາະ ຂ້ອຍຈະຂາຍເດີ. ມາເບິ່ງກັນເນາະ. ແນ່ນອນເນາະ ການເທຣດມີໄດ້ມີເສຍເປັນທຳມະດາເນາະ, ຄວາມສ່ຽງມັນສູງ ຜົນຕອບຮັບມັນກໍສູງເຊັ່ນກັນ. ມາ ຂາຍເລີຍ ອໍເດີນີ້ ຂາຍລົງມາເນາະ, ຈັດເຊລລົງມາເລີຍ. ມາ ຂຶ້ນມາຕ່ຳຕົວນີ້ແລ້ວເນາະ, ລົງມາໄດ້ບໍ່? ເຮັດຕາມເທັກນິກນີ້ເນາະ, ເສັ້ນສີແດງໆນີ້ເຫັນບໍ່? ມັນຊີ້ຂຶ້ນນີ້ ຂ້ອຍຈະຂາຍ, ມັນຊີ້ລົງມາແບບນີ້ ຂ້ອຍຈະຊື້ເນາະ. ເປັນເທັກນິກທີ່ວ່າຂ້ອຍນຳໃຊ້ເທຣດຕະຫຼອດເນາະ. ການເປີດມີດຕິງ ຫຼືວ່າເທຣດປັນພອດເນາະ, ຂ້ອຍຈະໃຊ້ເທັກນິກນີ້ເທັກນິກດຽວເນາະ, ເພາະວ່າເປັນເທັກນິກທີ່ຂ້ອຍເຂົ້າໃຈເນາະ ແລະ ຂ້ອຍສາມາດສ້າງກຳໄລໄດ້ຈາກເທັກນິກນີ້ເນາະ. ໃຜທີ່ຢາກປັບໄປນຳໃຊ້ກໍຈັດໄປເນາະ, ບໍ່ມີບັນຫາ. ມາ ອໍເດີແລກຈະວິນໃຫ້ເຮົາງາມໆໄດ້ບໍ່? ສາມ ສອງ ປັບ. ໂອ້ໂຫ ອໍເດີແລກກໍແຈກໄປເນາະ. ເມື່ອເຮົາພາດເນາະ, ເມື່ອເຮົາພາດນີ້ເຮົາຄູນເງິນເປັນເຈັດເນາະ, ພາດສາມໄປເຈັດເນາະ. ຖ້າວ່າເຮົາວິນ ເຮົາຈະເດີນເງິນຢູ່ທີ່ 3 ຫຼຽນຄືເກົ່າເນາະ, ສະເໝີ ເດີນເງິນສະເໝີເນາະ. ມັນປິດອໍເດີສະເໝີກໍເດີນເງິນສະເໝີເນາະ. ເຮົາຈະຄູນເງິນກໍຕໍ່ເມື່ອເຮົາເສຍເທົ່ານັ້ນເນາະ. ມາ ອໍເດີນີ້ຊື້ເລີຍ. ເທັກນິກຊີ້ລົງມາແບບນີ້ເນາະ, ຈັດຊື້ຂຶ້ນໄປ. ມາ ດຽວເຮົາມາລຸ້ນເບິ່ງນຳກັນ. ຖ້າວ່າເປັນຂຽວເຮົາວິນເນາະ, ເປັນແດງເຮົາເສຍເນາະ. ມາ ເປົ້າຂອງເຮົາ 10% ເນາະ, 10% ນີ້ໂອກາດທີ່ຈະເປັນໄປໄດ້ນີ້ສູງເລີຍເນາະ. 10% ນີ້ກົດເຫຼັກເລີຍເນາະ, 10% ຫຼືວ່າ 1%, 1% ແຮ່ງງ່າຍເນາະ. ເກັບ 3 ຫຼຽນເນາະ. ມາ ອໍເດີນີ້ຂຽວງາມໆ. ຈັ່ງໃດ ໄດ້ບໍ່? 5 ວິສຸດທ້າຍ ສາມ ສອງ ປັບ. ຈັ່ງໃດ ສະເໝີເນາະ, ສະເໝີຊ້ຳ. ຖ້າວ່າສະເໝີເຮົາກໍໄປສະເໝີຄືເກົ່າເນາະ. ສະເໝີເຮົາບໍ່ຄູນເງິນເນາະ, ເມື່ອກີ້ນີ້ເຮົາໄປເຈັດ ເຮົາກໍໄປເຈັດສ່ຳເກົ່າ. ມາເບິ່ງກັນ ອໍເດີນີ້ ອໍເດີນີ້ ມາຊື້ອີກບາດໜຶ່ງ. ຕາມຊື້ຂຶ້ນໄປເນາະ, ເທັກນິກມັນຊີ້ລົງມາເນາະ, ຊີ້ລົງມາແບບນີ້ ຈັດຊື້ຂຶ້ນໄປ. ມາ ຂ້ອຍຈະອອກທຸກອໍເດີແລ້ວບໍລິຫານທຶນໃຫ້ເບິ່ງເນາະ, ບໍລິຫານທຶນເອົາ. ຖ້າວ່າລໍຖ້າຈັງຫວະມັນຈະດົນເກີນເນາະ. ມາ ເພື່ອບໍ່ເປັນການໃຫ້ເຮົາເສຍເວລາເນາະ. ມາ ຂຶ້ນໄດ້ບໍ່ ອໍເດີນີ້? ມາ ຂຶ້ນມາແລ້ວເນາະ. ຕອນນີ້ຈະປິດຂຽວໃຫ້ເຮົາງາມໆໄດ້ບໍ່? ເວລາຍັງບໍ່ທັນເບິດເນາະ. ທາມເຟຣມ 30 ວິ ເຫັນບໍ່? ຖ້າເວລາຕົວນີ້ບໍ່ເບິດເນາະ ເຮົາກໍຈະບໍ່ຮູ້ຜົນເນາະ. ສາມ ສອງ ໜຶ່ງ ໂອເຄ ວິນມາເນາະ. ວິນໄມ້ໃດກໍຕາມເນາະ ຂໍແຕ່ໃຫ້ເຮົາວິນເນາະ ໄມ້ຄູນເງິນກໍກຳໄລກັບມາເນາະ ເພາະວ່າເຮົາຄູນເງິນໄດ້ເນາະ. ເຮົາກໍໄປອີກຕາມແຜນເນາະ ຫຼືວ່າເອົາກຳໄລໄປກໍໄດ້. ດຽວມາເບິ່ງກັນ ອໍເດີນີ້ເນາະ. ອໍເດີນີ້ເທັກນິກຊີ້ລົງມາເນາະ ຊີ້ລົງມາ ຊື້ເລີຍ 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 ອໍເດີນີ້ນະ. ເມື່ອເຮົາວິນມາ ເຮົາເດີນເງິນສະເໝີເນາະ ຢູ່ທີ່ 3 ຫຼຽນເນາະ. ຖ້າເຮົາພາດ ເຮົາຈະຄູນເງິນເນາະ. ໂອກາດທີ່ເຮົາຈະສ້າງກຳໄລໄດ້ກໍມີສູງເລີຍ ຖ້າວ່າເຮົາເນັ້ນບໍລິຫານຕົ້ນທຶນເນາະ. ມື້ກີ້ນີ້ເອົາກຳໄລໄປກໍໄດ້ເນາະ ແຕ່ວ່າເຮົາໄປສະເໝີໃຫ້ເບິ່ງເນາະ. ເຮົາພາດໜຶ່ງ ສະເໝີໜຶ່ງ ແລ້ວກໍວິນໜຶ່ງເນາະ. ມາ ອໍເດີນີ້ເຮົາຈັດຊື້ຂຶ້ນໄປເນາະ. ມາ ຂຶ້ນມາໄດ້ບໍ່? ນິ່ງກິບເລີຍເນາະ ອໍເດີນີ້. ຮຽບຮ້ອຍເນາະ. ເຮົາພາດ ເຮົາຄູນເງິນເນາະ ຄູນເງິນ ຄູນເງິນ. ພາດສາມ ເນັ້ນບໍລິຫານຕົ້ນທຶນເນາະ. ໂອ້ ອໍເດີນີ້ ຖ້າວ່າເປັນສາມແດງນີ້ຂ້ອຍມັກຊື້ເນາະ ອໍເດີນີ້. ແຕ່ວ່າເທັກນິກນີ້ຕ້ອງຂາຍເນາະ ເທັກນິກ. ມາ ຂ້ອຍຈະສວນເທັກນິກເດີ ອໍເດີນີ້ເດີ. ມາ ໄປ 15 ເລີຍກໍໄດ້ເນາະ ອໍເດີນີ້ຊື້ເລີຍ ວ່າເປັນອໍເດີທີ່ໝັ້ນໃຈແນ່ເນາະ. ເຮົາຈະຄູນເງິນຂຶ້ນໄປສອງເລີຍເນາະ ຈາກ 7 ເຮົາຊິໄປ 15 ມາ ສົມກັບທີ່ຂ້ອຍໝັ້ນໃຈໄວ້ບໍ່? ຂຶ້ນມາແລ້ວ. ຕາມສູດເນາະ. ໂອ້ ຍັງລົງມາຢູ່ເນາະ. ເທັກນິກເຮົານີ້ໄດ້ຜົນເນາະ ຖ້າວ່າປິດແດງ ປິດຂຽວໄດ້ບໍ່? ສາມແດງຂຽວໜຶ່ງ ບໍ່ເຄີຍພາດນະ ເທັກນິກນີ້ນະ. ສູດລັບນະ ມັນຄືສູດລັບ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໂອ້ ສາມ ສອງ ປັບ. ສະແດງວ່າເທັກນິກເຮົາໄດ້ຜົນເນາະ. ອໍ ກີ້ນີ້ໄປ 15 ເນາະ 15 ພາດນີ້. ມາ ໄປ 30 ເນາະ 30 30. ມາ ກີ້ນີ້ເຮົາຄູນເງິນໄມ້ໝັ້ນໃຈແລ້ວເນາະ ກໍເລີຍຈາກ 7 ເປັນ 15 ເນາະ. ມາ ເອົາຕົວນີ້ຂາຍເລີຍເນາະ. ເທັກນິກຊີ້ຂຶ້ນມາກັບແທ່ງຂຽວພັກໂຕແນ່ເນາະ. ມາ ຈັດໄປ. ມາ ຂາຍອີກບາດໜຶ່ງ. ມາ ໝັ້ນໃຈອໍເດີນີ້ ໝັ້ນໃຈສອງອໍເດີແລ້ວ ບໍ່ວ່າຊິບໍ່ວິນເນາະ. ມາ ລົງມາ ລົງມາ ງາມໆ ງາມໆ. ຂອງກີ້ນີ້ກໍຂຶ້ນມາແລ້ວເນາະ ແຕ່ວ່າລົງມາຊ່ວງທ້າຍແລ້ວນີ້ ອໍເດີນີ້ ສົມກັບອໍເດີໝັ້ນໃຈແດ່ໄໝ? ແຕ່ວ່າເວລາຍັງຫຼາຍຢູ່ເນາະ ເຮົາຍັງກາຣັນຕີບໍ່ໄດ້. ຖ້າວ່າມັນດີດຂຶ້ນໄປນີ້ ເຮົາກໍເສຍເນາະ. ການເທຣດມັນຈະເປັນແບບນີ້ເນາະ ຖ້າວ່າມັນດີດ ມັນເຫຼືອ 1 ວິນີ້ກໍມັນດີດຂຶ້ນໄປປຶບ ເຮົາກໍເສຍເລີຍເນາະ ການເທຣດເນາະ. ຖ້າມັນນິ່ງແບບນີ້ຈົນສຸດວິກໍໂອກາດວິນມີ. ປັບ ນີ້ ງາມໆເນາະ ກຳໄລມາ 23 ແລ້ວເນາະ 23 ແລ້ວ ເຫຼືອອີກ 7 ຫຼຽນເນາະ 7 ຫຼຽນ 7 ຫຼຽນນີ້ ໄປ 7 ເລີຍກໍໄດ້ເນາະ ໄປ 7 ເລີຍກໍໄດ້. ແຕ່ວ່າຂ້ອຍຊິໄປສາມເນາະ ໄປສາມ ເອົາ 3.65 ຊະເນາະ ຕາມປາຍເນາະ ເຫັນບໍ່ ປາຍມັນ ເຫັນບໍ່? ຂາຍເລີຍ ອໍເດີນີ້ ເທັກນິກຊີ້ຂຶ້ນມາແບບນີ້ເນາະ ແຖມໂຊນທີ່ມັນກຳລັງສະຫຼັບເນາະ ເຂົ້າກັບເທັກນິກເຮົາເລີຍ. ມາ ຈັດໄປ ຈັດໄປ. ຖືວ່າຕະຫຼາດແບບນີ້ໂອເຄເລີຍເນາະ ຍັງບໍ່ມີ 1 ວິໃຫ້ເຮົາເຫັນເນາະ. ຖ້າວ່າຕະຫຼາດດີດ ຫຼືວ່າຜັນຜວນນີ້ຈະເທຣດຍາກເນາະ ມີໄສ້ແບບນີ້ກໍຍາກແລ້ວເນາະ ເຫັນບໍ່? ມາ ອໍເດີນີ້ສະຫຼັບລົງມາງາມໆ ໄດ້ບໍ່? ງາມໆ ງາມໆ. ນີ້ເຫັນບໍ່ ໂຊນທີ່ມັນສະຫຼັບ ມັນຈະໄດ້ຜົນເນາະ ເທັກນິກເຮົາ Balance of Power ເນາະ ເທັກນິກ 8 ແສນລ້ານ. ດຽວເຮົາເບິ່ງນຳກັນ 5 ວິສຸດທ້າຍ ສາມ ສອງ ໂອເຄ ວິນ. ເຫຼືອອີກ 3 ຫຼຽນເນາະ ມາ 3.12 ເຫັນບໍ່? ເຮົາເອົາປາຍມັນໄປກໍໄດ້ນີ້ເນາະ ປາຍມັນ ປາຍມັນ. ຈັດໄປ ຈັດໄປ. ມາ ອໍເດີນີ້ ຖ້າວ່າສະຫຼັບແບບນີ້ເນາະ ເທັກນິກຊີ້ຂຶ້ນມາອີກ. ມາ ຂ້ອຍຈະຂາຍອີກເນາະ ຂາຍເລີຍ ຂາຍເລີຍ ອໍເດີນີ້. ມາ ຈະສະຫຼັບງາມໆໄດ້ບໍ່? ມາ ອໍເດີນີ້ຈັ່ງໃດ? ຖ້າວ່າສະຫຼັບເຮົາຕາມເປົ້າງາມໆເນາະ ຖ້າວ່າເປັນຂຽວເຮົາໄດ້ຄູນເງິນຂຶ້ນໄປອີກ. ມາ ຂໍໃຫ້ເປັນແດງງາມໆ ອໍເດີນີ້ ໄດ້ບໍ່? ຈັ່ງໃດ? ໂອກາດມີຢູ່ເນາະ ຍໍລົງມາແລ້ວ ເຫັນບໍ່? ມາ ເທັກນິກເຮົາມັນໄດ້ຜົນໃນໂຊນນີ້ ເຫັນບໍ່? ໂຊນທີ່ມັນສະຫຼັບນີ້ຫວານຈຽບເລີຍ. ນີ້ ລົງມາແລ້ວ ມາ ວິນງາມໆ ອໍເດີນີ້ຕາມເປົ້າແລ້ວລະ. ສາມ ສອງ ໜຶ່ງ ໂອເຄ ວິນ ວິນ ວິນ. ນີ້ 30.09 ເນາະ ງົບ 300 ຫຼຽນ ເກັບກຳໄລ 30 10% ເນາະ 6 ລ້ານກີບ ເກັບ 600,000 ເຫັນບໍ່? ເຮົາເຮັດໄດ້ແລ້ວເນາະ ບໍ່ຍາກເນາະ ການບໍລິຫານຕົ້ນທຶນຂອງເຮົາ. ນີ້ເລີຍ ການອອກອໍເດີເນາະ ຂ້ອຍອອກໄປຢູ່ທີ່ສາມນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດອໍເດີເນາະ ວິນສາມອໍເດີຕິດຊ່ວງທ້າຍເນາະ. ເຮົາພາດສູງສຸດນີ້ສອງອໍເດີເນາະ ສອງອໍເດີ ສາມເຖິງຕົວນີ້ເນາະ ສູງສຸດກໍສອງອໍເດີຕິດ ວິນສູງສຸດສາມອໍເດີຕິດ ເຫັນບໍ່? ໄມ້ນີ້ຄູນເງິນໄປ ເຫັນບໍ່? ການບໍລິຫານຕົ້ນທຶນເປັນສິ່ງສຳຄັນເນາະ ໃຫ້ເຮົາສ້າງກຳໄລໄດ້ ເຫັນບໍ່? ເກັບ 10% ງ່າຍສຸດເນາະ ແຕ່ວ່າຖ້າງົບ 300 ນີ້ ໄປເກັບ 300 ນີ້ມັນຈະຍາກເນາະ ເຮົາຕ້ອງເອົາຕົ້ນທຶນຫຼາຍມາເກັງກຳໄລງົບໜ້ອຍເນາະ. ເຮົາຈະສ້າງເງິນຈາກຕະຫຼາດນີ້ໄດ້ແນ່ນອນເນາະ. ສຳລັບໃຜທີ່ສົນໃຈຢາກລົງທຶນທາງດ້ານນີ້ເນາະ ກໍຍິນດີໃຫ້ຄຳປຶກສາ ແລະ ຄຳແນະນຳເນາະ ສຳລັບການເທຣດນີ້ເນາະ ພ້ອມແບ່ງປັນເທັກນິກເລັກໆນ້ອຍໆໃຫ້ເນາະ. ນີ້ເນາະ ເທັກນິກຂ້ອຍກະ Balance of Power ເນາະ ຂ້ອຍມີກຸ່ມໃຫ້ສຶກສາຟຣີເນາະ. ດຽວຄລິບນີ້ກະຈະປະມານນີ້ເນາະ ເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ບໍ່ໄດ້ຊັກຊວນຜູ້ໃດໃຫ້ມາເທຣດນຳເນາະ. ສຳລັບຄລິບນີ້ຂໍຂອບໃຈ.